ນີ້ພວກເຮົາກຳລັງຊິພາກັນໄປໃສນີ້? ພາກັນໄປພູຜາດ່າງ. ເອົາ ເຮັດເສົາເດ້ ເປັນຈັ່ງໃດ ພ້ອມແລ້ວບໍ່? ສະບາຍດີ, ນີ້ຄືການບັນທຶກການເດີນທາງຂອງພວກເຮົາ ພິຊິດສາມຈອມພູ, ພູກອງເຂົ້າ, ພູຜາໄດ ແລະກະພູຜາດ່າງ. ອັນນີ້ແມ່ນທະຫານຣັດເຊຍກໍເດີນທາງນຳເນາະ. ບັນທຶກການເດີນທາງ ທັດສະນະສຶກສາ ທ່ອງທ່ຽວແບບອະນຸລັກທຳມະຊາດແບບປະຈົນໄພ. ການເດີນທາງມານີ້ ພວກເຮົາມາທາງແຂວງວຽງຈັນ ມາທາງບ້ານເກີນພີ້ ແລ້ວກະຂຶ້ນມາທາງເຂື່ອນ ໜ້າເຂື່ອນນ້ຳມັງ ນ້ຳມັງ 3 ເບາະ ເຂົ້າມາປະມານ 10 ກິໂລ ແລ້ວກະຈາກອັນເຂື່ອນນັ້ນມາອີກ 10 ກິໂລເນາະ ມາຮອດຈຸດບ້ານວັງເຮືອ ແລ້ວກະແມ່ນມາກະກຽມສຳພາລະ ມາກິນເຂົ້າເຊົ້າຢູ່ນີ້ ແລ້ວກະແມ່ນມາກະກຽມເພື່ອຈະອອກເດີນທາງ ແລ້ວກະສຳຜັດວິຖີຊີວິດຂອງຊາວບ້ານຢູ່ເຂດນັ້ນ ເຂົາກໍຈະຫາຢູ່ຫາກິນແບບອາໄສແບບທຳມະຊາດເປັນສ່ວນໃຫຍ່. ອັນນີ້ເອີ້ນແມ່ນຫຍັງເກາະ? ຍອດອີ່ຫຍັງເກາະອັນນີ້? ເຕົ້າ ເອົາໄປເຮັດຟອຍເນາະ ແມ່ນບໍ່? ບໍ່ແມ່ນຍອດເລົາຫັ້ນບໍ່? ຍອດເລົາເນາະ. ໂອ້ ອັນນີ້ແມ່ນເຮົາເອົາໄປຂາຍໃນນະຄອນຫຼວງແມ່ນບໍ່? ເຮັດຟອຍໄປຂາຍໃນນະຄອນຫຼວງ. ໂອ້ ຍອດເຕົ້ານີ້ຫຼາຍເນາະ. ຫຼັງຈາກກະກຽມຄວາມພ້ອມຮຽບຮ້ອຍແລ້ວ ພວກເຮົາກໍພາກັນອອກເດີນທາງເນາະ ແລ້ວກໍແບ່ງອອກເປັນສອງທີມ. ທີມສຳພາລະກໍຈະແມ່ນຂີ່ລົດອີຕຸກຕຸກຫັ້ນ ໄປຕາມທາງສາຍໄຟ ສາຍສົ່ງໄຟຟ້າແຮງສູງ ມັນຈະເປັນທາງໂຄ້ງແດ່ ແລ້ວກໍທີມທີສອງກໍແມ່ນທີມຍ່າງ ທີມຍ່າງນີ້ຈະແມ່ນຈະໄປທາງລັດ ໄຟຟ້າແຮງສູງພຸ້ນແຫຼະ ຫ້ວຍ. ສຳລັບທີມທີສອງ ທີມຍ່າງປ່າ ລັດພູລັດຫ້ວຍໄປນີ້ ໂອ້ ກໍແມ່ນວ່າມັນເປັນໄລຍະທາງທີ່ໄກເນາະ ຕໍ່ຈາກນີ້ໄປກໍຈະໃຊ້ເວລາປະມານ 2 ມື້ 1 ຄືນ ໄລຍະທາງກໍປະມານ 40 ກິໂລແມັດໄປເນາະ. ສະນັ້ນພວກເຮົາກໍຂີ່ລົດໄປເທົ່າທີ່ລົດກະບະມັນສາມາດໄປຮອດໄດ້. ເວລານັ້ນຈຶ່ງຊິໄດ້ຈອດລົດກະບະ ແລ້ວກະຍ່າງຕົວຈິງ. ລົດວິໂກ້ມັນແລກກັບລົດຊິ່ງເຂົາຄືຊິບໍ່ເນາະ ຢູ່ແຖວນີ້ເນາະ. ມາຮອດຈຸດນີ້ກໍແມ່ນວ່າລົດວີໂກ້ບໍ່ສາມາດໄປຕໍ່ໄດ້ ມີແຕ່ ອັນນີ້ເລີ່ມຍ່າງແລ້ວບັດນີ້ນະ ທີມຍ່າງກໍຈຳເປັນຕ້ອງໄດ້ລົງຈາກລົດ ແລ້ວກໍເລີ່ມຍ່າງຕໍ່ຈາກນີ້ໄປ. ທຸກຄົນກໍຕ້ອງໄດ້ຟິດຄວາມພ້ອມ ທັງອາຫານການກິນຫຍັງຕ່າງໆ ຕ້ອງໃຫ້ພ້ອມຢູ່ 2 ມື້ 1 ຄືນ. ທາງດີມີແຕ່ຍ້ອນອັນນີ້ເດ້. ຈະສັວສອນເນາະ ອັນນີ້ເນາະ ເພິ່ນກໍກະວ່າຊິມາປີນພິຊິດຈອມພູ. ອັນນີ້ແມ່ນຄະນະພວກເຮົາເນາະ ອັນນີ້ເນາະ ເດີນທາງ ຕອນໄປນີ້ຍິ້ມມ່ວນ. ທາງຄະນະເຮົາແຕ່ລະທ່ານກໍແມ່ນຕັ້ງອົກຕັ້ງໃຈຍ່າງ ທ້າທາຍຄວາມສາມາດ ຄວາມອົດທົນຂອງຕົວເອງ. ເອົາ ອ້າຍນ້ອງເຮົາສືບຕໍ່ເດີນທາງ ມື້ນີ້ກະວ່າຊິນອນກາງພູກາງຜາພີ້ແຫຼະມື້ນີ້ນະ. ເຮົາກະຢູ່ນຳຫຼັງໝູ່ ກິນເຂົ້າເຊົ້າມື້ກີ້ລະ ຢູ່ບ້ານວັງເຮືອເນາະ ຢູ່ບ້ານວັງເຮືອແລ້ວ ແລ້ວກະແມ່ນວ່າແບ່ງເປັນສອງທີມ ທີມສຳພາລະລະແມ່ນຂີ່ລົດອີຕຸກຕຸກ ທີມຄົນລະແມ່ນຂີ່ລົດໂຟວິວມາສົ່ງຢູ່ຕີນພູພີ້ ແລ້ວກະສືບຕໍ່ຍ່າງ. ປາປາຕຸງນີ້ຕື່ນເຕັ້ນເນາະ ປາປາຕຸງເນາະ ສຸດເລີຍ. ເອົາດອກໄມ້ທຳມະຊາດ. ບັດນີ້ເດີນທາງມາທາງລັດໄດ໋ບັດນີ້. ຕອນນີ້ກຳລັງລຽບຕາມຮ່ອມຕີນພູເນາະ ຕີນພູລະມາສຸດຢູ່ນີ້. ຕໍ່ໄປແມ່ນຊິໄດ້ໃສ່ເກຍຂຶ້ນພູລະ. ອັນນີ້ແມ່ນກາງທາງ ເພິ່ນຍັງຍິ້ມຍັງຫົວເນາະ ຄະນະເຮົານີ້. ຫາກະຍ່າງໄດ້ 1 ຊົ່ວໂມງເດີ ທ່ານປະທານເອີຍ ຢ່າສູ່ຟ້າວຕົກໃຈ. ເຂດນີ້ກໍຈະເປັນຫ້ວຍ ອາກາດເຢັນດີ. ການເດີນທາງຄັ້ງນີ້ໄດ້ແບ່ງຄລິບອອກເປັນຫ້າຄລິບ ທີ່ມີຄວາມຕື່ນເຕັ້ນ ແລະ ຄວາມຜະຈົນໄພແຕກຕ່າງກັນ. ອັນນີ້ເປັນຄລິບທີໜຶ່ງ. ເຮົາດຽວພົບກັນໃນຄລິບຕໍ່ໄປ. ຄິດຮອດຕອນສະໄໝຢູ່ບ້ານນອກບ້ານນາເດ້ເນາະ ໄປພົກນົກກິນນ້ຳ.